ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາສົນທະນາກ່ຽວກັບເລື່ອງການເມືອງ. ພໍ່ແມ່ພີ່ນ້ອງ, ຂ້າພະເຈົ້າຢູ່ອາເມລິກາກະ 50 ປາຍປີ, ເຫັນມາຫຼາຍແລ້ວເລື່ອງການເມືອງ. ລອງຄິດເບິ່ງ, ການເມືອງນີ້ ທຳດີກະບາງຄົນກະບໍ່ເຫັນດີ, ທຳຊົ່ວເຂົາກະຊິໄດ້ເຕະລົງມາ. ເພາະວ່າຫຍັງ? ການເມືອງເຂົາເອີ້ນວ່າຫຼິ້ນພັກພວກ. ຄືຢູ່ເມືອງຂ້າພະເຈົ້າຢູ່ເນາະ, ຫຼາຍຄົນອາເມລິກາ ເຂົາມີແຕ່ບອກຂ້າພະເຈົ້າວ່າ ເປັນຫຍັງຂ້າພະເຈົ້າບໍ່ແລ່ນເມຍ, ແປວ່າຫົວໜ້າຂອງພື້ນເມືອງ, ເພາະວ່າເຂົາເຫັນຄວາມດີຂ້າພະເຈົ້າສ້າງມາໄດ້ 20 ກວ່າປີ. ຂ້າພະເຈົ້າບອກເພິ່ນວ່າ ຂໍໂທດ, ເວົ້າຫຍອກ, ຊາດນີ້ກະບໍ່ແລ່ນຫຼິ້ນການເມືອງ, ຊາດໜ້າກະບໍ່ຫຼິ້ນການເມືອງ. ເພາະວ່າຂ້າພະເຈົ້າຫຼິ້ນການເມືອງນະ ເສຍຫາຍຫຼາຍກວ່າໄດ້ຜົນ. ບໍ່ສົນວ່າຄວາມຮູ້, ຄວາມເກັ່ງ, ຄວາມສະຫຼາດຫຍັງກະຢ່າ, ພໍ່ແມ່ພີ່ນ້ອງ, ການເມືອງນີ້ມີແຕ່ມີບັນຫາ. ເພາະຈັ່ງຊັ້ນ ຂ້າພະເຈົ້າເຮັດພາລະກິດ ມິດຊັນຂອງຄອບຄົວ ຂ້າພະເຈົ້າສະບາຍໃຈ. ຍາມໃດມີເວລາຢາກເຮັດກະເຮັດ, ຍາມໃດຄາວຽກໂຈະໄປ. ບໍ່ມີວ່າຊິມີຄົນມາໂຈມຕີ, ມາຕິ, ມາເວົ້າໃສ່, ໂນ ໂນ ໂນ. ເພາະວ່າເຮົາສ້າງຄວາມດີເດ້. ເຂົາຊິຕິຫຍັງ? ເຂົາຊິມາໂຈມຕີຫຍັງ? ແມ່ນບໍ່ລະ? ບໍ່ແມ່ນວ່າເລື່ອງເງິນ, ເປັນແລ່ນການເມືອງແມ່ນຢູ່, ໄດ້ເງິນ, ເງິນເດືອນກະໂອເຄ, ແຕ່ວ່າຈຸດສຳຄັນບໍ່ແມ່ນເລື່ອງລາຍເຂົ້າເງິນເດືອນ. ຄົນເປັນຫຍັງມັກແລ່ນຫຼິ້ນການເມືອງ? ລອງຄິດເບິ່ງພໍ່ແມ່ພີ່ນ້ອງ, ຄົນຢູ່ສະພາ ຫຼືວ່າເປັນປະທານ ຫຼືວ່າເປັນອັນຫຍັງກະຢ່າ ທີ່ວ່າຫຼິ້ນການເມືອງ ເຮັດວຽກໃຫ້ລັດຖະບານ, ຄົນພວກນີ້ນະບໍ່ແມ່ນທຳມະດາເດີ້. ໜຶ່ງ ເປັນຮຽນຈົບເປັນທະນາຍຄວາມ ກະເຮັດວຽກມາທະນາຍຄວາມ. ສອງ ເປັນໝໍ ມີລາຍເຊັນເຮັດໝໍ. ຄືຕົວຢ່າງ ດັອກເຕີ ອອສ ເພິ່ນກະເປັນດັອກເຕີເມດິໂກ ແຕ່ວ່າເພິ່ນດັງຫຼາຍ ລົງທີວີລາຍການດັອກເຕີ ອອສໂຊ ເພິ່ນດັງ ຄົນຕິດຕາມຫຼາຍ, ແຕ່ວ່າເພິ່ນມັກຫຼິ້ນການເມືອງ. ເທື່ອກ່ອນເພິ່ນແລ່ນວ່າເປັນຕົວແທນຂອງລັດ ແຕ່ວ່າຕົກເສຍໃຫ້ເຂົາ. ແລ້ວພໍ່ແມ່ພີ່ນ້ອງ ໝວດຄົນຫຼິ້ນການເມືອງສ່ວນຫຼາຍແມ່ນຫຍັງ? ເຂົາມີເງິນ ແຕ່ວ່າຂາດແນວດຽວ ຢາກໄດ້ໜ້າໄດ້ຕາ ຢາກມີຊື່ມີສຽງ. ແຕ່ວ່າຫຼາຍຄົນ ພໍ່ແມ່ພີ່ນ້ອງ ຂຶ້ນມາເປັນຫົວໜ້າ ບໍ່ວ່າຕົວແທນຂອງລັດ, ຕົວແທນຂອງຄຸ້ມ ຫຼືວ່າອະຫຍັງກະຢ່າ, ຜິດພາດໜ້ອຍໜຶ່ງ, ຄວາມເວົ້າຜິດໜ້ອຍໜຶ່ງ, ໝວດປະຊາຊົນກໍຕ້ອງໄດ້ປະທ້ວງ ເອົາລົງມາ ຂາຍໜ້າ ຂາຍຕາ. ອັນນີ້ຕິເຂົາບໍ່ໄດ້ ເພາະວ່າຫຍັງ? ຄວາມຄິດ ຄວາມມັກແຕ່ລະຄົນບໍ່ຄືກັນ. ເຂົາມັກໄປທາງການເມືອງ ກໍຄືຂ້າພະເຈົ້າ ມັກໄປທາງເຮັດພາລະກິດອາສາສະໝັກຊ່ອຍສັງຄົມ. ຕິບໍ່ໄດ້. ຖ້າສົມມຸດວ່າບໍ່ໃຫ້ຄົນເປັນແລ່ນການເມືອງ, ໂລກນີ້ປະເທດໃດກໍແປວ່າບໍ່ມີປະທານ ຫຼືວ່າບໍ່ມີອັນແນວລັດຖະມົນຕີທີ່ວ່າເປັນຕາງໜ້າຂອງປະເທດເນາະ. ເພາະຈັ່ງຊັ້ນ ແຕ່ວ່າຖ້າຢາກຫຼິ້ນການເມືອງ ຕ້ອງສັດຊື່ ຄືກັນກັບເຮົາເຮັດທຸລະກິດ. ຖ້າບໍ່ສັດຊື່ 1000% ສະໄໝນີ້ເຂົາຈັບຈຸດອ່ອນ, ເຂົາສ່ວນຫຼາຍບໍ່ຈັບຈຸດທີ່ວ່າທຳດີ, ສ່ວນຫຼາຍຈັບຈຸດອ່ອນ ແປວ່າຂ່າວອອກທົ່ວໂລກເລີຍ. ອັນນັ້ນລະບັນຫາໜັກ. ເພາະຈັ່ງຊັ້ນ ຂ້າພະເຈົ້າບາງທີກໍມັກລົມເລື່ອງການເມືອງ, ແຕ່ວ່າຊິໃຫ້ໄປແລ່ນເປັນຫົວໜ້າແຂວງ, ຫົວໜ້າແນວທີ່ວ່າພື້ນເມືອງອະຫຍັງ ໂນ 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 ໂນ. ໃຫ້ເງິນເດືອນເທົ່າໃດກໍບໍ່ເອົາ ພໍ່ແມ່ພີ່ນ້ອງ, ເພາະວ່າເຮັດແລ່ນການເມືອງນະ ແຕ່ລະມື້ຢູ່ນະ ບໍ່ມີຄວາມສະຫງົບ, ບໍ່ມີຄວາມສະບາຍໃຈ, ທຸກ. ຢູ່ດີໆບໍ່ດີບໍ? ຖ້າຢາກເຮັດກໍໄປຊ່ອຍສັງຄົມສະບາຍໃຈ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ແນວໃດກໍຢ່າ ຂໍກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້ ວ່າແລ່ນການເມືອງມັນສິ່ງຄວາມໂຫດຮ້າຍຫຼາຍກວ່າຄວາມດີ. ບາງທີບັງຄັບບໍ່ໄດ້ ເພາະວ່າເຂົາມັກເດ້ ແມ່ນບໍ່ລະ? ຂຶ້ນນຳຜູ້ກ່ຽວວ່າອະນາຄົດຊິເຮັດຫຍັງ, ບໍ່ມີທາງທີ່ວ່າໄປບັງຄັບວ່າຫ້າມບໍ່ໃຫ້ແລ່ນການເມືອງ ໂນ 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 ໂນ. ແນວໃດກໍຢ່າ ອັນນີ້ມາແບ່ງປັນຄວາມຄິດຄວາມເຫັນຂອງພໍ່ຕູ້ຈິມມີ. ໂອເຄ ຖ້າເຫັນດີກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ໂອເຄ ຢ່າລືມຄລິກໄລ ຄລິກໂຟໂລ ຄລິກແຊ ແລ້ວໃຫ້ຄອມເມັນ. ໂອເຄ ຂອບໃຈ ພົບກັນໂອກາດໜ້າ. ບາຍບາຍ.